ມາເນາະ ບັດນີ້ກໍຄືຈະມາສອນວິທີເຊື່ອມຕໍ່ກັນເນາະ ແບບວ່າເອົາ MT5 ນີ້ເນາະ ເຊື່ອມຕໍ່ກັບ IUX ເນາະ. ຈະມີຂັ້ນຕອນແບບໃດ ກໍຄືໃຫ້ໂຫຼດແອັບ MT5 ນີ້ມາເນາະ. ໂຫຼດມາແລ້ວກໍຄລິກເຂົ້າໄປ ບັດນີ້ເຂົ້າມາມັນຈະບໍ່ມີກຣາຟຫຍັງເລີຍເນາະ. ກຣາຟບໍ່ມີ ທັງເງິນກໍບໍ່ມີຫຍັງເລີຍເນາະ. ວິທີເຊື່ອມຕໍ່ກໍຄືຄລິກການຕັ້ງຄ່າດ້ານລຸ່ມນີ້. ໂອເຄ ແລ້ວບັດນີ້ໃຫ້ຄລິກຄຳວ່າເພີ່ມບັນຊີໃໝ່ເນາະ ໃຫ້ຄລິກຄຳວ່າເພີ່ມບັນຊີໃໝ່ ແລ້ວພິມຄົ້ນຫາ IUX ເນາະ. ແລ້ວກໍຄົ້ນຫາໄປເລີຍ ມັນກໍຈະຂຶ້ນມາແບບນີ້ ແລ້ວກໍຄລິກເຂົ້າໄປ. ຕົວນີ້ກໍເລືອກເປັນບັນຊີເດໂມເນາະ. ແລ້ວກໍໃສ່ນີ້ເນາະ ຕົວນີ້ເອົາຕົວໃດໃສ່ ຕົວນີ້ກໍຄືເອົາຢູ່ໃນ ເຂົ້າມາ IUX ເນາະ ຂອງເຮົາຫັ້ນເດ ມັນຈະມີເລກຢູ່ເທິງໆນີ້ເນາະ 2100177 ນະ. ເຮົາກໍພິມໃສ່ເລີຍ 2100177 7867 ເນາະ 867. ໂອເຄ ລະຫັດຜ່ານນີ້ ລະຫັດຜ່ານຕົວນີ້ກໍຄືຕອນທີ່ວ່າເຮົາເປີດບັນຊີເດໂມນີ້ເນາະ ເຮົາຈະໄດ້ຕັ້ງແມ່ນບໍ່? ເຮົາຈະໄດ້ຕັ້ງ ກໍຄືເຮົາແຄປໄວ້ແລ້ວເນາະ ສ້າງບັນຊີຫັ້ນເດ ຄືຄລິບທີ່ແລ້ວເນາະ ຄລິບທີ່ແລ້ວທີ່ວ່າເປີດພ້ອມຫັ້ນນະ. ແລ້ວກໍເອົາລະຫັດຜ່ານຕົວນີ້ນີ້ໃສ່ເນາະ 66778899 ຫັ້ນ. ໂອເຄ ເຂົ້າໄປ ກົດໃສ່ເລີຍ 66778899 ໃສ່ລະຫັດຜ່ານທີ່ວ່າຕົນເອງຕັ້ງຫັ້ນເນາະ ແອັດ. ໂອເຄ ບັດນີ້ຄລິກຄຳວ່າລົງຊື່ເຂົ້າໃສ່ເນາະ ປຶບ ນີ້ ເຫັນບໍ່ ມັນກໍຈະມາເລີຍເນາະ ເຫັນບໍ່ ມາເລີຍ ມາເລີຍເນາະ. ແລ້ວບັດນີ້ກຣາຟເດ ເຮົາຊິເຮັດຈັ່ງໃດກຣາຟ? ຕອນນີ້ກຣາຟຂຶ້ນມາແລ້ວເນາະ ກຣາຟຂຶ້ນມາແລ້ວ ເຮົາກໍເລືອກໄດ້ເລີຍ. ບັດນີ້ເຮົາຊິເທຣດຕົວໃດ ກໍຕົວຢ່າງຊິເທຣດທອງບໍ່ ຊິເທຣດທອງຄຳບໍ່ ຫຼືວ່າເທຣດຕົວໃດ ກໍພິມຄົ້ນຫາຢູ່ນີ້ເນາະ ຫຼືວ່າ BTC ເນາະ ລອງຄົ້ນຫາ BTC BTC ເນາະ. ມັນຈະຂຶ້ນມາແລ້ວກໍຄລິກເຂົ້າໄປເລີຍ. ແລ້ວຕົວນີ້ເຮົາກໍເລືອກໝວດໝູ່ເນາະ. ດຽວເບິ່ງກ່ອນເດີ ຕົວນີ້ນະ. ກໍຊິບໍ່ແມ່ນແບບນີ້ເນາະ ເພີ່ມເນາະ. ໂອ້ ເມື່ອກີ້ກົດຕົວສີຂຽວຫັ້ນເນາະ ເພີ່ມເຂົ້າໄປເນາະ ເພີ່ມເຂົ້າໄປ. ມັນຄືບໍ່ມາ. ໂອເຄ ກໍປະມານນີ້ເນາະ. ດຽວວິທີເພີ່ມກຣາຟນີ້ຈັ່ງໃດວະທຸກຄົນ ລືມແລ້ວເນາະ. ເຮົາກໍເລືອກເທຣດໄດ້ເນາະ ຢູ່ນີ້ມັນກໍມີຫຼາຍກຣາຟຢູ່ເນາະ. ເຮົາຄລິກແບບນີ້ ແລ້ວກໍກົດທີ່ວ່າກຣາຟເນາະ. ກຣາຟເດ ມັນກໍຈະມາແບບນີ້ເນາະ ເຮົາເລືອກເທຣດໄດ້ເລີຍເນາະ. ໂອເຄ ປະມານນີ້ເນາະ ວິທີເຊື່ອມຕໍ່ກັນເນາະ. ວິທີເຊື່ອມຕໍ່ກັນ ເຫັນບໍ່? ບັດນີ້ກໍເຂົ້າໄປ IUX ຂອງເຮົາເນາະ ເຫັນບໍ່? ຕຽມເບິ່ງ ນີ້ ຫຼຽນຂອງເຮົາກໍຂຶ້ນມາ ແຕ່ວ່າເປັນບັນຊີເດໂມເນາະ. ປະມານນີ້ເດີ ວິທີເຊື່ອມຕໍ່ກັນເນາະ. ໂອເຄ ລອງເຮັດຕາມເບິ່ງ.